ດົນແລ້ວບໍ່ໄດ້ເຂົ້າເຮືອນຄົວ ແຕ່ງຢູ່ຄົວກິນ ເຮົາກໍມີແຕ່ເລາະຢູ່ນຳວຽກ ກິນສຳເລັດຮູບຫຼາຍກວ່າເນາະ. ມື້ນີ້ໄດ້ໂອກາດກໍເລີຍວ່າ ເຂົ້າເຮືອນຄົວແຕ່ງກິນກ້ອຍໄຂ່ມົດແດງເດີເນາະ. ກ້ອຍໄຂ່ມົດແດງນີ້ງ່າຍໆ ພີ່ນ້ອງເອີຍ ແຕ່ວ່າຊອກຫາມາຫັ້ນມັນຍາກເນາະ. ເອົາ ເພື່ອລໍຖ້າເຂົ້າຂົ້ວເຮົາແຫ້ມວ່າຊັ້ນ ກໍມາຊອຍເຄື່ອງຄຽງໄວ້ຖ້າເນາະ. ຊອຍຫອມແຫມ ສິ່ງທີ່ເຮົາຢາກໃສ່ຫັ້ນລະ ເອົາມາຊອຍກະກຽມໄວ້ເນາະ. ຫຼັງຈາກທີ່ລວກໄຂ່ມົດແດງໄດ້ແລ້ວ ເພາະວ່າສາລາບໍ່ໄດ້ກ້ອຍດິບເນາະ ແລ້ວກໍຊິມາໃສ່ແປ້ງນົວ ໃສ່ປາແດກຫຍັງລົງໄປ ແລ້ວກໍຄົນໆໄວ້ຖ້າ. ຕອນນີ້ກຳລັງຕຳເຂົ້າຂົ້ວວ່າຊັ້ນເນາະເດ້. ຫຼັງຈາກທີ່ແລ້ວ ແລ້ວກໍແມ່ນເອົາເຂົ້າຂົ້ວມາໂຮຍລົງ. ເຂົ້າຂົ້ວກໍຕຳບໍ່ໄດ້ແຫຼກປານໃດດາ ຖ້າເຮົາບົດນີ້ມັນຊິແຫຼກໂພດເນາະ. ຕຳບຸບໆ ບໍ່ໄດ້ອັນຕຳໝຸ່ນປານໃດ. ຫຼັງຈາກນັ້ນກໍເອົາເຄື່ອງຫອມທີ່ເຮົາຊອຍຫັ້ນລົງໃສ່ ທີ່ເຮົາໝັກປາແດກແປ້ງນົວໄວ້ຫັ້ນເນາະ. ຫຼັງຈາກນັ້ນກໍແມ່ນຄົນໃຫ້ເຂົ້າກັນໂລດແຫຼະ. ຄົນໃຫ້ປາແດກແປ້ງນົວ ຜັກບົວ ຫົວຫອມນະ ເຂົ້າກັນກັບໄຂ່ມົດແດງໄດ້ດີ. ຫຼັງຈາກນັ້ນກະເປັນທີ່ຮຽບຮ້ອຍແລ້ວກະຊີມເບິ່ງວ່າຊັ້ນ. ຖ້າວ່າມັນພໍດີແລ້ວ ແລ້ວກະຖືວ່າແຊບໄດ້ແລ້ວໄດ໋ເນາະ. ເອົາໃສ່ຈານຕັກກິນເລີຍ. ມາເດີ ມາກິນນຳກັນເດີພີ່ນ້ອງປ້ອງປາຍ ແຊບໆ.